ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເຮັດເມນູຂົ້ວສັນຄໍໝູເນາະ, ອອກເປັນສະໄຕຫວຽດນາມໜ້ອຍໜຶ່ງເນາະທຸກຄົນ. ພໍດີເຄີຍໄປກິນຢູ່ເຮືອນພີ່ນ້ອງເນາະ, ເພິ່ນຂົ້ວໃຫ້ກິນ, ແຕ່ບໍ່ຮູ້ເພິ່ນເຮັດແນວໃດ, ແຕ່ເວລາກິນແລ້ວຮູ້ສຶກວ່າລົດຊາດຈະເປັນລັກສະນະນີ້, ກໍເລີຍມາຄິດເມນູເອົາເອງເນາະທຸກຄົນ. ກ່ອນອື່ນໝົດເຮົາຈະຈຽວຜັກທຽມເນາະ, ໃນເມື່ອຈຽວຜັກທຽມແລ້ວແລ້ວ ຈະເອົາໝາກເຜັດເນາະ, ເອົາຫົວສີໄຄ ເອົາໃບຂີ້ຫູດ ເອົາຂ່ານຳມາຂົ້ວໃສ່. ຕໍ່ໄປຈະເອົາກະປິມາໃສ່ທຸກຄົນ, ເຮົາຈະຂົ້ວກະປິໃຫ້ແຫ້ມໆໜ້ອຍໜຶ່ງ ໃຫ້ມັນມີກິ່ນຫອມໆເນາະ, ແລ້ວເຮົາກໍຈະມາຄົນລວມກັນແບບນີ້ເນາະທຸກຄົນ. ຕໍ່ຈາກໄປຈະເອົາຊີ້ນສັນຄໍລົງເດີ. ຊີ້ນສັນຄໍໝູນີ້ ເວລາເຮົາຂົ້ວຈະເຮັດໃຫ້ໝູຫະເນື້ອນຸ້ມເນາະທຸກຄົນ, ແລ້ວກໍກິນແລ້ວຮູ້ສຶກວ່າອ່ອນ ແລ້ວກໍມີລົດຊາດທີ່ແຊບເນາະ. ຕໍ່ໄປແມ່ປຸ້ຍຈະມາປຸງເນາະ, ແມ່ປຸ້ຍຈະໃສ່ຊອດຝາຂຽວ ໃສ່ຂະໜໍ່ ໃສ່ແປ້ງນົວ ແລ້ວກະໃສ່ພິກໄທເນາະ, ຕາມດ້ວຍນ້ຳມັນຫອຍເດີທຸກຄົນ. ແມ່ປຸ້ຍຈະໃສ່ປະມານເທົ່ານີ້ເນາະ, ແລ້ວຈະຄົນໄປຄົນມາໃຫ້ມັນທົ່ວເດີທຸກຄົນເດີ. ຫຼັງຈາກເຮົາຮູ້ສຶກວ່າຊີ້ນໝູເຮົາກັບເຄື່ອງປຸງມັນທົ່ວແລ້ວເນາະ, ເຮົາຈະເອົານ້ຳເຕີມໃສ່ເນາະທຸກຄົນ. ເຮົາຈະເອົານ້ຳເຕີມໃສ່, ຫຼັງຈາກທີ່ນ້ຳຟົດແລ້ວເນາະ, ແມ່ປຸ້ຍກະຈະເອົາພວກທີ່ວ່າເປັນຜັກທີ່ເຮົາກຽມໄວ້ ກໍຈະມີໝາກຖົ່ວຝັກຍາວເນາະ, ແລ້ວກໍມີໝາກເຂືອ ມີຜັກບົວລະພາເນາະ. ເວລາໝໍ້ຟົດແລ້ວຄືແນວນີ້ເນາະ, ແມ່ປຸ້ຍຈະເອົາໝາກເຂືອລົງກ່ອນເດີທຸກຄົນເດີ. ຈະຄົນໄປຄົນມາຄືເກົ່າ ສູດແມ່ປຸ້ຍ ເພື່ອບໍ່ໃຫ້ໝາກເຂືອນີ້ຮາດໄຟເນາະທຸກຄົນ. ໝາກເຂືອຈະມີສີຂຽວງາມແບບນີ້ເນາະທຸກຄົນ, ແລ້ວຈະນຸ້ມເວລາມັນສຸກເນາະ. ຫຼັງຈາກໝາກເຂືອເຮົາແບບໄດ້ທີ່ແລ້ວເນາະ, ແມ່ປຸ້ຍກໍຈະເອົາໝາກຖົ່ວຝັກຍາວລົງໃສ່ເນາະ. ໝາກຖົ່ວຝັກຍາວເຮົາຈະໃສ່ນຳຫຼັງເນາະ, ຖ້າເຮົາໃສ່ພ້ອມໝາກເຂືອນີ້ ມັນຈະເຮັດໝາກຖົ່ວເຮົາມັນເປື່ອຍ ມັນບໍ່ກອບເນາະ. ແມ່ນເຮົາຈະໃສ່ນຳຫຼັງເດີທຸກຄົນເດີ. ເຮົາກະວ່າໝາກເຂືອເຮົາສຸກແລ້ວ ເຮົາຈຶ່ງເອົາລົງເນາະ, ໃຫ້ມັນແບບວ່າພໍດີເຂົ້າກັນຫັ້ນນະເນາະ. ຕໍ່ໄປແມ່ປຸ້ຍກໍຈະໂຮຍດ້ວຍຜັກບົວລະພາກັບຜັກນາງເລີດເດີທຸກຄົນ. ແບບວ່າກິ່ນນີ້ແບບຫອມແຮງນະທຸກຄົນ, ມັນຈະຫອມອອກແບບວ່າຫອມກະປິແດ່ ຫອມບົວລະພາແດ່ ຫອມຜັກນາງເລີດແດ່ ເປັນແບບນີ້ນະ. ທຸກຄົນລອງໄປເຮັດກິນເດີ, ແມ່ປຸ້ຍຮູ້ສຶກວ່າມັນແຊບນະ ຂົ້ວແບບນີ້ຫະ. ຖ້າໃຜບໍ່ມັກກະປິນີ້ກະບໍ່ແນະນຳເນາະ, ມີແຕ່ວ່າລອງໄປເຮັດເບິ່ງເດີ. ແມ່ປຸ້ຍນີ້ເຮັດມາແລ້ວເລີຍ ແບບຕິດໃຈເນາະ, ກໍເລີຍເຮັດແບບນີ້ກິນຕະຫຼອດເນາະ. ລາດເຂົ້າເຈົ້າຮ້ອນໆ ແມ່ນຖືກໃຈແມ່ປຸ້ຍເລີຍເດີ ເມນູນີ້ເດີ, ລອງໄປເຮັດເບິ່ງເດີ.